ໄປຫຼວງພະບາງເນາະ. ອັນນີ້ແມ່ນຂົວນ້ຳຂອງ. ຂໍໂທດຂໍອະໄພນຳ FC ທ່ານຜູ້ຊົມຢູ່ທາງບ້ານ. ຕັ້ງໜ້າກ້ອງສະຫຼົດກໍບໍ່ເປັນເລື່ອງເນາະ, ກັນສະເທືອນບໍ່ໄດ້ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ຂົວນ້ຳຂອງເປັນຊາຍແດນລະຫວ່າງແຂວງໄຊຍະບູລີກັບຫຼວງພະບາງ. ຖືວ່າເປັນຄວາມຍາວພໍສົມຄວນ. ຖືວ່າຕັ້ງກ້ອງສະຫຼົດຈັກເນາະ ແລ້ວບໍ່ເປັນເລື່ອງ. ອັນນີ້ມີຫຼາຍຄົນຊົມ ເປັນນຳກັນພີ່ນ້ອງບ້ານເຮົາ. ຝ່າຍທາງໜ້ານີ້ຈະເປັນເຂົ້າໄປຫາທາງເຂດເມືອງນານ. ເມືອງນານນີ້ຂຶ້ນກັບແຂວງ ຫຼືວ່າກຳແພງນະຄອນຫຼວງພະບາງ. ວ່າມາຮອດຕອນສວຍ ກໍສວຍແດ່ລະເນາະ ຄັນວ່າມາຮອດນີ້ນະ. ພາບບັນຍາກາດສົດໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ຂົວນ້ຳຂອງ ຊາຍແດນລະຫວ່າງແຂວງໄຊຍະບູລີ ແລະ ແຂວງຫຼວງພະບາງ. ແຕ່ວ່າໝົດກັບນີ້ຂົວນີ້ ອັນນີ້ຫົນທາງທີ່ເຂົາເຈົ້າເຈາະມານີ້ ຄືຈະເປັນຮູເປັນຖ້ຳແດ່ເນາະ ເບິ່ງຜາຫີນ ບໍ່ທຳມະດາ ເຂົາເຈົ້າເຮັດນີ້ນະ. ວ່າເຂົາເຈົ້າກໍມີຄວາມບຸກບືນສ້າງຫົນທາງໂຕນີ້ກໍບໍ່ທຳມະດາ ກ່ອນຈະສ້າງຂົວນີ້ໄດ້ເຈາະຜາໂຕນີ້ເນາະ. ມາເບິ່ງໂລດ ຄວາມແລ້ວນີ້ກໍຄືເປັນຄວາມຫຍຸ້ງຍາກພໍສົມຄວນ. ຝາກຝັງໃຫ້ພໍ່ແມ່ພີ່ນ້ອງຫຼາຍທ່ານໄດ້ອັດຄລິບ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ວ່າມັນຈະເປັນແນວໃດນຳເສັ້ນທາງຫຼວງພະບາງ ໄຊຍະບູລີ ໄຊຍະບູລີ ຫຼວງພະບາງ. ມາຮອດເຂດພູໂຕນີ້ ອັນນີ້ນີ້ຈະເປັນພູສະແກນ ພໍ່ແມ່ພີ່ນ້ອງບ້ານເຮົາ. ພູສະແກນນີ້ກໍເປັນພູໜຶ່ງທີ່ວ່າມີບັນຫາຄວາມຫຍຸ້ງຍາກສັບສົນວຸ່ນວາຍທີ່ສຸດ ແລ້ວກໍມີຄວາມລະມັດລະວັງ. ມັນມັກມີບັນຫາ ລົດຍານພາຫະນະຜູ້ໃດບໍ່ດີບໍ່ລອຍໄດ້ ແລ້ວກໍຂຶ້ນເມືອພູໂຕນີ້ມັນຊິບໍ່ລອດເນາະ. ອັນນີ້ລົດເຂົາເຈົ້າກໍເພຢູ່ນີ້ ໂພດຢູ່ກາງພູນີ້. ອັນນີ້ຝາກຝັງໃຫ້ພໍ່ແມ່ພີ່ນ້ອງບັນດາທ່ານ ຜູ້ໃດໄປໄດ້ມາແຖວໄຊຍະບູລີ ຫຼວງພະບາງ ຕ້ອງໄດ້ລະມັດລະວັງ ຢູ່ທີ່ຂອບເຂດພູສະແກນແຫ່ງນີ້ ເປັນພູທີ່ອັນຕະລາຍ ພໍ່ແມ່ພີ່ນ້ອງບ້ານເຮົາເນາະ. ຍາວພູນີ້ນະ. ເລີ່ມຈະຂຶ້ນພູສະແກນ ຂຶ້ນເມືອນີ້ກໍບໍ່ທຳມະດາ ພີ່ນ້ອງບ້ານເຮົາ. ມັນກໍມີຫຼາຍໂຄ້ງ ຫຼາຍຈຸດ ຫຼາຍອັນເປົ້າໝາຍທີ່ວ່າມີການສ່ຽງໄພນຳກັນ ພໍ່ແມ່ພີ່ນ້ອງ. ໜ້າຫົນທາງກໍກະຟຸບກະຟາບບໍ່ດີແດ່ ຕັ້ງກ້ອງໃສ່ເຂົ້າລົດຈັກກໍບໍ່ດີບໍ່ງາມ ບໍ່ມີກັນສະເທືອນໃສ່. ເປັນແນວໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ. ໃຫ້ຂຶ້ນພູ ອັນນີ້ແມ່ນໂຄ້ງ ອັນທີ່ໂຄ້ງບາດກ້າວທີໜຶ່ງ ເປັນໂຄ້ງນີ້ແຫຼະ ໂຄ້ງອັນຕະລາຍທີ່ສຸດ ຢູ່ໃນພູສະແກນໂຕນີ້ນະ. ຄັນຖ້າວ່າເຮົາລຸກທາງຫຼວງພະບາງລົງໄປ ມັນຈະລ່ວງກາຍໂຄ້ງ ຫຼືວ່າຖ້າວ່າເບກບໍ່ດີບໍ ຈັ່ງຊັ້ນຈັ່ງຊີ້ ຕ້ອງມີຄວາມລະມັດລະວັງພໍສົມຄວນ. ນີ້ຂະໜາດລົດຈັກເຂົາເຈົ້າກໍແລ່ນບັກໄວໆ. ພູນີ້ກໍຍາວພໍສົມຄວນ ຂຶ້ນຈົນວ່າລົດຈົນຮ້ອນ. ອັນນີ້ບັນຍາກາດສົດໆ ຢູ່ທີ່ພູສະແກນ ຖືວ່າອອກຈາກເມືອງນານຈະໄປຫາເຂດບ້ານນາຢວກ ເຂດຜາໜີບ ເຂດບ້ານໃດບ້ານໃດກໍວ່າກັນໄປ ຈົນໄປຮອດຊຽງເງິນ ໄປຮອດຫຼວງພະບາງ ກໍຕ້ອງໄດ້ຜ່ານເສັ້ນທາງເສັ້ນນີ້ ແລະ ມີອຸປະສັກທີ່ຮ້າຍແຮງກວ່າໝູ່ກັນແມ່ນຂອບເຂດນີ້ບ່ອນດຽວ. ນີ້ ເບິ່ງແມ່ນຫົນທາງນີ້ຈະເປັນຫົນທາງໂຄ້ງ ແລະກໍຊັນອີກ ພໍ່ແມ່ພີ່ນ້ອງ. ໃຜໄດ້ໄປໄດ້ມາກໍລະມັດລະວັງເນາະ ກາຍບ້ານນາຝ້າຍໄປ. ໄປຫາ ສ້າງຊັ້ນແຫຼະເນາະ ທາງລົດນີ້ກໍຈະມີແຕ່ບ່ອນດຽວນີ້ ຖືວ່າເປົ້າໝາຍເພິ່ນສ້າງໄດ້ ຖືວ່າກໍໄດ້ໃຊ້ສະຕິລະມັດລະວັງກັນຢ່າງເຕັມທີ່ກ່ອນຈະຂຶ້ນໄປໄດ້. ຖ້າລົດຜູ້ໃດໃນສະພາບບໍ່ດີນີ້ກໍຈະ ຕາມທາງນີ້ກໍຈະມີໝາກຫີນ ເຂົາເຈົ້າກັນລົດກັນຫຍັງຢູ່ຕະຫຼອດນີ້ ໝາກຫີນກັນລົດເຂົາເຈົ້ານະ ຂຶ້ນເມືອແລ້ວກໍບາງເທື່ອນັ້ນກໍ ສ່ວນຫຼາຍກໍຈະແມ່ນ ມັນມີບັນຫາທາງດ້ານເຮົາໃຊ້ເຫຼັກໜັກຫຼາຍ ອືດຫຼາຍ ຂຶ້ນພູໄລຍະຍາວໄກຫຼາຍ ມັນກໍຈະມີອັນເປັນໄປ. ອັນນີ້ຕ້ອງມີຄວາມມີສະຕິລະມັດລະວັງນຳກັນ ນັກຂັບຂີ່ແຕ່ລະຄົນ. ໂອ້ ກໍເປັນຕາຢ້ານ. ມັນຈະໂຄ້ງໄປໂຄ້ງມາແບບນີ້ ອັນນີ້ນະ. ປານນັ້ນກໍຂີ່ລົດຈັກມາກໍເກືອບບໍ່ລອດ. ອັນນີ້ກໍແມ່ນບ່ອນລົດເຂົາເຈົ້າເພຫຼາຍບ່ອນ ເຫັນໝາກຫີນເຂົາເຈົ້າກັນລົດ ແລະແມ່ນບ່ອນລົດເຂົາເຈົ້າເພແຫຼະ ແຕ່ລະບ່ອນນີ້ນະ ອັນຕະລາຍທີ່ສຸດ ລະຫວ່າງພູສະແກນໂຕນີ້ນີ້ນະ. ຄັນວ່າຈະໄປຫຼວງພະບາງ ບໍ່ໄດ້ຂີ່ລົດຈັກໄປລະ ຄຶດງອແຕ່ບ່ອນດຽວນີ້ແຫຼະ ເສັ້ນທາງນະ ບໍ່ວ່າແຕ່ໃຜ. ຄັນຖ້າວ່າລົດຍານຂອງທ່ານນັ້ນ ພາຫະນະຍັງໃໝ່ຍັງດີແດ່ ກໍລອຍ ກໍບໍ່ເປັນຫຍັງ. ມີແນວໃດກໍຝາກຝັງໃຫ້ພໍ່ແມ່ພີ່ນ້ອງບັນດາທ່ານທີ່ເຄົາລົບຮັກແພງຢູ່ທາງບ້ານ ຖ້າຜູ້ໃດຢາກໄປຢາກມາທາງເຂດຫຼວງພະບາງ ກາຍເມືອງນານໄປນັ້ນ ມັນຈະເຈີອຸປະສັກຄວາມຫຍຸ້ງຍາກລະຫວ່າງເສັ້ນທາງພູສະແກນໂຕນີ້ນີ້ແຫຼະ ມັນຮ້າຍແຮງ. ວ່າຮ້າຍແຮງເດ້ ມີບ່ອນພຽງ ແລ້ວກໍມີບ່ອນຊັນໄປພ້ອມໆກັນ ພີ່ນ້ອງວ່າ. ເອົາ ເຂົ້າໄປເບິ່ງທາງຊ່ອງຢູທູບ ບຸນຍັງ Channel Medley Home ກໍຈະໄດ້ຕັດຕໍ່ເອົາແຕ່ບ່ອນສຳຄັນຈາກໄຊຍະບູລີໄປຫຼວງພະບາງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ແຕ່ວ່າເສັ້ນທາງຂອບເຂດນີ້ກໍເປັນຂອບເຂດທີ່ອັນຕະລາຍ ພໍ່ແມ່ພີ່ນ້ອງ ບ່ອນປູຢາງກໍໝົດ ຫ້ຽນໝົດ ບ່ອນນີ້ແຫຼະອັນຕະລາຍສຸດ ເພາະວ່າເສັ້ນທາງໂຕນີ້ນີ້ ບ່ອນອື່ນບ່ອນໄກນີ້ກໍບໍ່ປານໃດເນາະ ແຕ່ວ່າບໍ່ເປັນຕາຢ້ານຕາເຢັນ. ອັນຂອບເຂດນີ້ນະ ໂອ້ ເປັນຕາຢ້ານທີ່ສຸດເລີຍ ຍັງບໍ່ໄດ້ພົ້ນພູເທື່ອປານນີ້ນະ ຍັງຂຶ້ນໄປຕື່ມ ຂຶ້ນພູໄປປະມານ 20 ປາຍ ຫຼື 30 ນາທີນີ້ແຫຼະ. ໂຕໝາກຫີນບ່ອນເຂົາເຈົ້າ ລົດເຂົາເຈົ້າເພ ລົດເຂົາເຈົ້າປູດ ເຈົ້າໄດ້ຈອດໄດ້ການໄວ້ ກໍໄດ້ປະໄວ້ຕາມນີ້ເນາະ ເຂົາເຈົ້າບໍ່ໄດ້ເກັບມ້ຽນ. ແຕ່ລະບ່ອນ ແຕ່ລະບ່ອນມັນມີເປັນຈຸດເປັນຈຸດ ບ່ອນລົດເຂົາເຈົ້າມັກເພມັກປູດ. ມັນກໍຮອດບ່ອນພຽງ ໂຕນີ້ຍັງວັກສຸດທ້າຍ ຍັງສອງວັກສຸດທ້າຍ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ເປັນໂຄ້ງສຸດທ້າຍແລ້ວຕິນີ້. ກໍຈະເປັນໂຄ້ງສຸດທ້າຍກັນແລ້ວ. ອັນນີ້ມາຮອດເຂດພູບ້ານ ລົງຄອຍສາມແຍກທ່າລີ ແລ້ວກໍບ້ານນາຢວກ ໂຄ້ງທີ່ສຸດທ້າຍກັນແລ້ວ ໂຕນີ້ນີ້ນະ ຖືວ່າຈະໝົດໄປເນາະ. ກໍບໍ່ທຳມະດາ ເບິ່ງຂີ່ລົດມານີ້ກໍບໍ່ທຳມະດາ. ລົດເຂົາເຈົ້າແລ່ນຂຶ້ນແລ່ນລົງກໍໂດຍມີການລະມັດລະວັງເປັນຢ່າງດີ. ກໍບໍ່ຢາກໃຫ້ຜິດພາດ ຂໍຝາກຝັງໄປຍັງແດ່ທາງນັກຂັບຂີ່ ຈະເປັນລົດຈັກ ລົດໃຫຍ່ ລົດຍີ່ຫໍ້ໃດກໍແລ້ວແຕ່ ໄດ້ໄປໄດ້ມາຮອດແຖວນີ້ກໍມີສະຕິລະວັງຕົວໄວ້ເນາະ. ນີ້ລົດເຂົາເຈົ້າກໍຂຶ້ນເມືອ ຖືວ່າຄວາມພະຍາຍາມນີ້ສຸດເລີຍ ລົດໜັກນີ້ນະ ກໍໝໍຈະພົ້ນ ຈະພົ້ນ ບໍ່ພົ້ນແລ້ວກໍໄດ້ຈອດ ມີບັນຫາຈອດ ຕ້ອງໄດ້ຈອດຢູ່ກາງພູ ເຮັດໃຫ້ເຮົາບໍ່ມີຄວາມສະດວກຢູ່ໃນ ບໍ່ມີສະມາທິໃນການຂັບຂີ່ລົດຍານພາຫະນະ ທຸກຢ່າງຕ້ອງໃຫ້ມີສະຕິ. ຖືວ່າໝົດຂອບເຂດນີ້ ອັນນີ້ພູສະແກນໝົດໄປເນາະ. ຂອບເຂດພູສະແກນມັນໝົດໄປນີ້ ພໍ່ແມ່ພີ່ນ້ອງບ້ານເຮົາ. ເອົາ ຈະຂໍຕັດຕໍ່ມາຮອດເຂດປົງ ບ້ານຫຍັງກໍວ່າ ບ້ານນີ້ນະ ບ້ານປົງດົງ ບ້ານ ອັນນີ້ມາຮອດຂອບເຂດກາຍອັນນີ້ມາແລ້ວນີ້ ຍັງມາເຫັນອັນເສັ້ນທາງລົດໄຟ ພໍ່ແມ່ພີ່ນ້ອງບ້ານເຮົາ ຕັດຕໍ່ມາເອົາຢູ່ມໍ່ໆຫຼວງພະບາງພີ້ເລີຍ. ມາຮອດບ່ອນເສັ້ນທາງມໍ່ນອກເມືອງ ຖືວ່າຂ້າພະເຈົ້າໄດ້ອອກມາຕາມເສັ້ນທາງນອກເມືອງມື້ວານນີ້ເນາະ ໄດ້ມາເອົາຄລິບ ຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເສັ້ນທາງລົດໄຟນີ້ມັນ ອັນນີ້ບ່ອນມັນເປັນຂົວສູງ ເຂົາເຈົ້າລັດບ່ອນບໍ່ໄດ້ໃຕ້ດິນ ເຂົາເຈົ້າໄຕ່ຂົວ ໃຫ້ມັນກໍຈະໄປຕາມແລວທາງຂອງມັນ. ຂອບເຂດນີ້ຈະເປັນສະຖານີລົດໄຟ ອັນນີ້ເປັນລາງລົດໄຟແຮງສູງເນາະ ມັນໄປແບບເສັ້ນທາງລົດໄຟ ແລ້ວພໍ່ແມ່ພີ່ນ້ອງກໍຈະໄດ້ເຫັນລົດໄຟຕົວຈິງຢູ່ໃນປະເທດລາວ ເສັ້ນລົດໄຟລາວຈີນເຮົາ ກຳລັງມຸ່ງໜ້າຈະໄປວຽງຈັນ ຈາກນະຄອນຫຼວງພະບາງ ຈະລົງໄປຫາທາງນະຄອນຫຼວງວຽງຈັນ. ແຖວນີ້ຈະເປັນອັນນັ້ນຢູ່ໃສກໍ ອັນນີ້ພໍ່ແມ່ພີ່ນ້ອງບ້ານເຮົາ ກໍຂໍໂທດຂໍອະໄພ ອັນນີ້ມັນຢູ່ໃນລະຫວ່າງກາງທາງ ທີ່ວ່າຂ້າພະເຈົ້າກາຍສາລະເລັກມາເນາະ ໄດ້ມີອຸບັດຕິເຫດ ລົດເຂົາເຈົ້າມີບັນຫາເກີດຂຶ້ນ ຖືວ່າລົດຕິດຢູ່ແຖວນີ້ ກໍໄປກໍຄວາມຫຍຸ້ງຍາກ ກໍໄດ້ຈອດລົດຖ້າບັກດົນໆເນາະ ຈຶ່ງຈະມີລົດອອກລົດຂຶ້ນລົດລົງໄດ້ ຖືວ່າຢູ່ກາງພູຊ້ຳ. ອັນນີ້ເອົາຄລິບໃຫ້ພໍ່ແມ່ພີ່ນ້ອງບັນດາທ່ານໄດ້ເບິ່ງ ກໍພໍຫຍຸ້ງຍາກພໍສົມຄວນ ລະຫວ່າງເສັ້ນທາງໄຊຍະບູລີ ຫຼວງພະບາງ ກ່ອນຈະໄປມາຫາສູ່ກັນກໍບໍ່ແມ່ນທຳມະດາ ພໍ່ແມ່ພີ່ນ້ອງ ມີຫົນທາງຂຶ້ນຫົນທາງລົງ ຂຶ້ນພູລົງພູ ເຕັມທີ່ນີ້ ລົດເຂົາເຈົ້າຕິດຢູ່ນີ້ ແຕ່ວ່າສົງໄສຄັນທາງໜ້າຫັ້ນຈະມີບັນຫານີ້ ກໍບໍ່ມີບັນຫາແບບວ່າອຸບັດຕິເຫດເກີດຂຶ້ນທາງລະຫວ່າງລົດຕໍ່ລົດ ອັນເກີດຂຶ້ນຢູ່ໃນລົດຄັນດຽວ ແລ້ວມາອັດເສັ້ນທາງນີ້ຫຼາຍຄັນຢູ່ນີ້. ອັນນີ້ຢູ່ບ້ານທົ່ງຄັງ ພໍ່ແມ່ພີ່ນ້ອງບ້ານເຮົາ ບ້ານທົ່ງຄັງ ຂຶ້ນກັບເມືອງນານ ນະຄອນຫຼວງພະບາງ. ນີ້ ໂອ້ ລົດເຂົາເຈົ້າກໍຕິດຫຼາກຫຼາຍພໍສົມຄວນ ພໍ່ແມ່ພີ່ນ້ອງ ມາເບິ່ງນຳກັນ ຊົມນຳກັນ ເສັ້ນທາງໄຊຍະບູລີ ຫຼວງພະບາງ. ຖ້າຜູ້ໃດບໍ່ເຄີຍໄປເຄີຍມາກໍມີສະຕິລະວັງໄວ້ເນາະ ອັນເສັ້ນທາງນີ້ກໍຂຶ້ນພູລົງພູ ຈຸດໜັກໆ ແລ້ວມັນຫຼັກໆ ແລ້ວມັນບ່ອນມັນສ່ຽງໄພແທ້ໆ ແລ້ວມັນຄືບ່ອນຂ້າພະເຈົ້າເວົ້າຜ່ານມາ ມັນພູສະແກນ ແລະຂອບເຂດນີ້ກໍເປັນພູກະຊັນ ກະຫາບໍ່ຍາວປານໃດ ກໍບໍ່ພໍຕົກອົກຕົກໃຈປານໃດເນາະ ແຕ່ວ່າມັນກໍຄ່ອຍເປັນຄ່ອຍໄປ ລະຫວ່າງພູມິປະເທດ ຢູ່ໃສກໍແລ້ວແຕ່ ມັນກໍບໍ່ເປັນທົ່ງພຽງໝົດ ແລ້ວກໍບໍ່ເປັນພູຜາປ່າດົງໝົດ ມັນກໍມີບ່ອນພຽງ ແລ້ວກໍມີບ່ອນສູງບ່ອນຕ່ຳໄປ. ອັນນີ້ກໍເອີ້ນເປັນພູມິປະເທດ ແຕ່ລະຈຸດແຕ່ລະໝ່ອງກໍຄືກັນນີ້ແຫຼະ. ມັນບໍ່ຄືເສັ້ນທາງລົດໄຟ ແລະເສັ້ນທາງລົດໄຟນີ້ໄປຕຳພູລອດພູລອດຜາໄປເລີຍ ມັນມັກຄວາມທ່ຽງຄວາມລະບຽງ ຈັບລະດັບມັນພຽງໄປສະເໝີກັນ ບໍ່ໄດ້ຕ່ຳເຂົາກໍເຮັດຂົວໃສ່. ອັນນີ້ແມ່ນຂອບເຂດສະຖານີລົດໄຟ ພໍ່ແມ່ພີ່ນ້ອງບັນດາທ່ານ ເບິ່ງຊັ້ນລົດຈີນ ລົດຄົນຈີນເນາະ ເປັນບໍລິສັດຈີນ ຄືຈະແມ່ນປະເທດຈີນເລີຍ. ຄັນຈະເວົ້າຢູ່ຫຼວງພະບາງນີ້ ຢູ່ແຖວນີ້ນີ້ ເບິ່ງມີແຕ່ລົດຈີນ ມີແຕ່ສຳນັກງານອົງການຂອງຈີນຢູ່ອ້ອມແອ້ມອ້ອມຂ້າງຂອງລົດໄຟຫັ້ນນະ ບໍ່ທຳມະດາ. ພາກສ່ວນກຳມະກອນນີ້ແຫຼະ ກໍມີຄົນລາວເປັນບາງສ່ວນ ສ່ວນຫຼາຍນີ້ແມ່ນບໍ່ມີຄົນລາວ ນັກວິຊາການຄົນຈີນ ເບິ່ງເຂົາເຈົ້າເຮັດວຽກອ້ອມຂ້າງສະຖານີລົດໄຟຫັ້ນນະ ເບິ່ງປາ ບໍ່ທຳມະດາ ລົດຈີນນີ້ຕິດກັນເປັນແຖວສາຍລາຍ ພໍ່ແມ່ພີ່ນ້ອງບ້ານເຮົາ. ມາເຫັນຂົວອັນນີ້ນີ້ ເສັ້ນທາງລົດໄຟນີ້ແບບເຂົາເຈົ້າຈັບລະດັບໄປເລີຍເນາະ ມັນຈະບໍ່ມີບ່ອນສູງບ່ອນຕ່ຳ ຕຳພູຕຳຜາ ມັນກໍລອດພູລອດຜາເຂົ້າໄປເລີຍ ເປັນຮູຖ້ຳຮູແປວໄປ ເອົາແຕ່ມັນຈະລອດໄປເລີຍ. ເຂົາເຈົ້າຜະລິດ ເຂົາເຈົ້າສ້າງມາກໍບໍ່ທຳມະດາ ພໍ່ແມ່ພີ່ນ້ອງບ້ານເຮົາ. ຂ້າພະເຈົ້າມາຕັດຕໍ່ເຂົ້າແອັບໂຕນີ້ ຖືວ່າມັນໄດ້ບໍ່ໝົດ ພໍ່ແມ່ພີ່ນ້ອງບ້ານເຮົາ. ສ່ວນຫຼາຍໄດ້ຊົມວິວທຳມະຊາດ. ລົງໄປນະຄອນຫຼວງວຽງຈັນ ແອມແຊມ ບາດນີ້ພໍ່ແມ່ພີ່ນ້ອງບ້ານເຮົາ ແຖວນີ້ມັນແຖວອັນນ່າ ມໍ່ຈະຮອດບ້ານໂນນສະອາດ ນະຄອນຫຼວງພະບາງ. ອັນນີ້ມັນຈະເປັນບ່ອນເຂົາເຈົ້າເຮັດໂຮງຈັກໂຮງງານແນວໃດ ຜະລິດແນວໃດ ມັນເຂົາເຈົ້າກໍບໍ່ຮູ້ເນາະ. ອັນນີ້ເປັນສະຖານທີ່ຂອງຄົນຈີນເຂົາເຈົ້າຮັບໃຊ້ ປົວແປງທີ່ສະຖານີລົດໄຟຕົວນີ້. ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ມືກ້ອງທີ່ວ່າຊ້ອນລົດຈັກໄປ ເຂົາເຈົ້າສ່ອງບໍ່ໄດ້ໝົດເນາະ ແລ້ວພໍດີມາຕັດຕໍ່ເຂົ້າແອັບໂຕນີ້ ມັນບໍ່ລະອຽດປານໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ທີ່ເຂົ້າມາເບິ່ງຢູ່ທາງຊ່ອງຢູທູບ ບຸນຍັງແຊນແນວ ເມັດເລໂຮມ. ກໍນອກຈາກຄລິບນີ້ກໍຈະມີຫຼາຍໆຄລິບທີ່ບ່ອນຫຼັກໆ ກໍຈະແມ່ນບ່ອນແຫຼ່ງທ່ອງທ່ຽວຢູ່ນະຄອນຫຼວງພະບາງນີ້ ກໍແລ້ວວຽກແລ້ວງານແລ້ວ ບຸນຍັງຈະໄປເອົາມາລົງໃຫ້ເບິ່ງ ພໍ່ແມ່ພີ່ນ້ອງບັນດາທ່ານ ຢູ່ປະເທດໃດເມືອງໃດ ຢູ່ທາງໃນ ຫຼື ຕ່າງປະເທດ ຜູ້ໃດໄດ້ເຂົ້າມາເບິ່ງກໍກົດຕິດຕາມບຸນຍັງໄວ້ ຊິໄດ້ລົງໄປເອົາຢູ່ທີ່ຈຸດຫຼັກໆ ທີ່ແມ່ນຂອບເຂດແຫຼ່ງທ່ອງທ່ຽວຢູ່ເມືອງມໍລະດົກໂລກນີ້ ກໍຈະໄດ້ເອົາມາລົງຢູ່ໃນຊ່ອງບຸນຍັງແຊນແນວ ເມັດເລໂຮມ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ມີໄດ້ກົດໄລ ກົດແຊ ກົດຕິດຕາມໄປພ້ອມ ໄປທາງຊ່ອງຢູທູບ ພິມພາສາໄທ ພາສາລາວ ພາສາອັງກິດ ຖືວ່າໄດ້ໝົດ. ອັນນີ້ແມ່ນຂອບເຂດສະຖານີລົດໄຟ ພໍ່ແມ່ພີ່ນ້ອງບ້ານເຮົາ ເລີ່ມຈຸດທີ່ຕັ້ງຂອງສະຖານີລົດໄຟໄປນະຄອນຫຼວງພະບາງ ໂຕນີ້ນະ ມັນຈະມີຮ້ານອາຫານ ແລ້ວກໍມັນຈະມີບ່ອນພັກເຊົາເນາະ ມີ ໂອ້ ຫຼາກຫຼາຍລົດ ເຂົາເຈົ້າລຳລຽງພະນັກງານ ລຳລຽງຄົນໂດຍສານ ເຂົາເຈົ້າກໍຈະໄດ້ເຂົ້າມາຊື້ປີ້ລົດໄຟ ເພື່ອຈະຂຶ້ນເໜືອລົງໃຕ້ກໍວ່າໄປ. ອັນນີ້ ເອົາ ມີແຕ່ຂອບອົກຂອບໃຈນຳພໍ່ແມ່ພີ່ນ້ອງທີ່ຕິດຕາມຮັບເບິ່ງ.